ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງພີ່ນ້ອງ. ອີ່ພໍ່ເພິ່ນມາເອົາອັນທຸລຽນ ເພິ່ນກໍເລີຍມາແວ່ເບິ່ງສວນ ບ້ານສວນບ່າວອອຍເນາະ. ເພິ່ນບໍ່ເຄີຍມາຈັກເທື່ອເດ້ພີ່ນ້ອງ ບໍ່ເຄີຍມາແວ່ນີ້ຈັກເທື່ອ. ມາເບິ່ງ ລົດເພິ່ນມາຈອດ ເພິ່ນກໍເລີຍພາເພິ່ນມາແວ່ເບິ່ງຕົ້ນມົງຕົ້ນໄມ້ ເບິ່ງບ້ານສວນເນາະ. ເພິ່ນບໍ່ເຄີຍມາຈັກເທື່ອເດ້. ອັນນີ້ຊ່າງເພິ່ນກໍຖົມໃຫ້ຮຽບຮ້ອຍ ຂຸມ. ເດີ ພໍ່ໃຫຍ່ໄຊ ປາເຮົາ ອີ່ພໍ່ຍັງບໍ່ທັນເຄີຍມາເລີຍນີ້ພີ່ນ້ອງ. ຕັ້ງແຕ່ເຮັດຂອງ ຕັ້ງແຕ່ເຮັດເຮືອນຢູ່ນີ້. ເບິ່ງ ຊິເອົາລົງມາຫວ່ານໃຫ້ເບິ່ງ. ຕ້ອງເລາະປາມາທາງພີ້ ມັນຊິລອຍມາລະບາດເດ້. ຢາກກິນຕັກກິນເລີຍ ເດີນໄປແກະເນາະ ເບິ່ງ. ໂອ້ ໂອ້ ປ່ອຍແຕ່ຍັງນ້ອຍໆ. ຫາກະໄດ້ຮອດເດືອນແລ້ວບໍ່? ປະມານເດືອນນີ້ແຫຼະ. ຊື້ມາກໍສ່ຳ 2 ນິ້ວແລ້ວເດ້. ປາຫຍັງ? ປານິນມັນນະ ປານິນມັນກັບອັນປາຕະພຽນ ປາເຂັງໃຫຍ່. ປ່ອຍລວມກັນ ກອງໃສ່ໄກ່. ໂອ້ ເບິ່ງນ້ຳບໍ່ເບິດຈັກເທື່ອ. ພໍບໍ່ເບິດເດີ ເປັ່ງລົງຕະຫຼອດເດ້. ພໍປີ້ງແລ້ວປາຕະພຽນ ປາຕະພຽນໃຫຍ່ເດ້. ພໍທອດແລ້ວ ປາຕະພຽນ ໃນເລື່ອງເທົ່ານັ້ນ ໄອ້ນ້ອງນັ້ນລ້ຽງໄດ້ ມີແຕ່ຄົນລັກ ໄອ້ນ້ອງ. ນັ້ນແຫຼະ ຍັງວ່າຢູ່ໃສຄືກັນ ຄັນຫາງຄົນ ຄົນລັກ. ຄັນລ້ຽງປານະບໍ່ໄດ້ກິນດອກ ຄົນລັກ. ກໍເລີຍເຮັດຄອງແບບນີ້ແຫຼະ ມາຢູ່ກັບຜູ້ເຈົ້າ. ກິນເກັ່ງໆເດ້. ໄດ້ຕັກເອົາເລີຍເນາະ ຊຸບ ເລືອກເອົາເລີຍກິນ. ບໍ່ຢາກຕັກກໍແຍງປົງລົງ ແລ້ວກໍເລາະມັນມາພີ້ ຫວ່ານຫົວອາຫານໃຫ້ພີ້ ແລ້ວກໍເອົາແຍງຂວດໄປເລີຍ ຂວດໄປເລີຍ ສອນໄປເລີຍ. ໂອ້ ໃຫຍ່ເລີຍປາ ໃຫຍ່ໄວເລີຍຫົວອາຫານ. ອັນລ້ຽງໃນໜອງທຳມະຊາດນີ້ບໍ່ໄດ້ໃຫຍ່ປານນີ້ເດ້ ເດືອນໜຶ່ງ. ພໍປີ້ງມາແລ້ວພໍ. ໂອ້ ປາຕະພຽນຫຼາຍເນາະ. ແມ່ນຫຼາຍ ເຮົາປ່ອຍລວມແລ້ວ 10 ຖົງ. ປາຕະພຽນສາມຖົງ ປານິນສອງຖົງ ຄືວ່າ ນິນມັນ ປາຕະພຽນສີ່ຖົງ ຫ້າຖົງ. ແຕ່ວ່າມັນຕາຍຫຼາຍເດ້ ຕາຍໄປສອງຖົງ ເພື່ອແກ່ມາຮອດບ້ານ. ຖ້າແມ່ນຕາຍໄປສອງສາມຖົງ. ປາເຂັງພັນນະ ໃຫຍ່ໄວໆເດ້. ເອົາມານ້ອຍໆ ສ່ຳນີ້ກ້ອຍນີ້ ເອົາມາຫວ່າງບໍ່ເຫິງ. ດຽວນີ້ເດ້ ລ້ຽງເບິ່ງຕິນີ້ ປາເຂັງໃຫຍ່ເດ້ນະ ຕົວໃຫຍ່ໆນະ. ປາເຂັງນະແມ່ນເບິດແລ້ວນະ. ແຕ່ກີ້ເດ້ ນ້ອຍໆ ສ່ຳນີ້ ຫົວໂປໆນີ້. ນ້ອຍກວ່ານີ້ອີກ ເອົາມານະ. ສະແດງປານິນ ມີແຕ່ປາຕະພຽນຂຶ້ນມາ. ສ່ວນຫຼາຍເຮົາລ້ຽງປາຕະພຽນຫຼາຍ ກັບປາເຂັງນະ ປະມານເກືອບ 200 ໂຕ ສາມຖົງ. ປາເຂັງບໍ່ຄ່ອຍເຫັນຂຶ້ນມາເນາະ. ປາຕະພຽນນີ້ ໄປພັກອັນນີ້. ອີ່ພໍ່ຍັງບໍ່ໄດ້ເຫັນເດ້ພີ່ນ້ອງ ບໍ່ໄດ້ເຄີຍມາເດ້. ຕົກໝົດແລ້ວ. ນັ່ງກ່ອນ ຈັງຫວະ ໂອ້ ບັນຍາກາດມັນໄດ້. ບັນຍາກາດໄດ້ບໍ່? ຄັກຢູ່ເນາະ ເປັນໂຄງເຫຼັກເບິດເນາະ. ແມ່ນ ເຫຼັກເບິດ ມີແຕ່ເຫຼັກ. ໂຄງເຫຼັກເບິດເລີຍ. ໂອ້ ດອກກະຈຽວມີ. ດອກກະຈຽວກະປູກກິນ. ນີ້ນ້ຳຖ້ວມ. ກະຈຽວອັນນີ້. ນີ້ເອົາທາງນົກ. ເຮົາເອົາມາໃສ່. ອັນນີ້ປ່າດອກກະຈຽວແມ່ນເບິດເລີຍ. ທາງພຸ້ນເປັນໜໍ່ໄມ້. ຕົ້ນໝາກພ້າວນະຄືລົ້ມ. ໝາກພ້າວປູກນອນ ມັນຈັ່ງເອົາງ່າຍ. ແມ່ນ ມັນແລ້ວມັນຕັ້ງຂຶ້ນເອງ. ຄັນເຮົາປູກນອນແລ້ວມັນຈັ່ງຊິບໍ່ຂຶ້ນສູງຫັ້ນເດ້. ມັນບໍ່ສູງ. ເກັບງ່າຍ. ມັນຊິເລື່ອຍໄປແລ້ວໂຄ້ງຂຶ້ນ. ພີ້ເຫາະຍາວ ມາເບິ່ງ ຍ່າງໄປຕາມນີ້ກະໄດ້ ອ້ອມພີ້ ຊິໄດ້ເຫັນ. ອັນນີ້ກະແມ່ນເບິດປ່າດອກກະຈຽວ. ເອົາງົວເຂົ້າມາກິນເນາະ. ຂັງໄວ້ບໍ່ໃຫ້ງົວເຂົ້າມານີ້. ອັນນີ້ໜໍ່ໄມ້ຂຶ້ນໜໍ່ບັກຍາວເລີຍ. ໜໍ່ໃຫຍ່ ມັນກະໂດນແລ້ວ ນີ້ ໜໍ່ຍາວບໍ່ໄດ້. ອັນນີ້ຜັກກະໂດນນີ້ກະປູກໄວ້ ບໍ່ຕັດຖິ້ມ. ປູກໄວ້ ຍາມມັນຢາກກິນຈ້ຳປາ ຈ້ຳປາ ຈ້ຳປູ. ອັນນີ້ກໍໜໍ່ໄມ້. ອັນນີ້ໜໍ່ໄມ້ບົງ. ໜໍ່ໄມ້ບົງ. ອັນນີ້ຫຍ້າປູກໄວ້ ອັນນີ້ກະປູກໄດ້ນີ້. ນີ້ ຍາວເບິດແລ້ວເດ້. ປູກໄວ້ບໍ່ໃຫ້ນ້ຳຂີ້ດິນໄຫຼລົງເດ້. ນີ້ກະກໍໜໍ່ໄມ້ ອັນນີ້ກະບັກພ້າວນ້ຳຫອມ ປູກນອນເບິດ. ຕົ້ນນີ້ນະ ຄືວ່າໝາກລະມຸດບໍ່ ຫຼືໝາກອີ່ຫຍັງນີ້ແຫຼະ ລືມລະ. ປູກຫຼາຍແລ້ວ ແລ້ວກະບໍ່ຈື່. ນີ້ຊົມພູນີ້ ອັນນີ້ລິນຈີ. ໂອ້ ມີຄົບ ຄົບວົງຈອນ. ອັນນີ້ນຳໝາກເງາະ ເງາະຫຼືລຳໄຍນີ້ແຫຼະ ໝາກລຳໄຍແມ ລຳໄຍ. ໝາກເງາະຕາຍ ເອົາໝາກນາວມາປູກໃສ່ແທນ. ບໍ່ຂອງນ້ຳ ນ້ຳເຕັມລົ້ນມາແຕ່ຄອງ. ມັນຊຶມລົງມາດິນ ຜ້າຂາດນະ ກະເລີຍເຕັມຢູ່ນີ້. ອັນນີ້ປອກວິດ ຊິເອົາມາເຮັດອັນ ບໍ່ແມ່ນ ເອົາມາເຮັດອັນປອກ ປູກອັນຕົ້ນມັນເດ້ ແກ້ວມັງກອນ. ບໍ່ໄດ້ມາເຮັດຫ້ອງນ້ຳເດ້. ອັນນີ້ຕົ້ນໝາກສີດາ ສີດາປູກແປດຕົ້ນ ເປັນລະບຽບ 10 ຕົ້ນ ທັງໝາກສີດາອັນບ້ານເຮົາ ຊ່ຳຊິກິນ. ເອີ ມັນໃຫຍ່ໜ້ອຍ ປີສອງປີໄດ້ເລື່ອງເລີຍ. ແຖວນັ້ນກະຊິເປັນ ອັນນີ້ເດ້ ເອົາໄປໃສ່ໜ້າຕ່າງຄືເກົ່າ. ບໍ່ ຊື້ໃໝ່. ໜ້າຕ່າງນີ້ບໍ່ມັກ ມັນຂີ້ຮ້າຍ ມັນ ເນາະ ມັນລຸ້ນເກົ່າ ມັນລຸ້ນເກົ່າແລ້ວ. ອັນເຮືອນເຮົາພັດແບບທັນສະໄໝກັບບໍ່ ມັນເປັນເຮືອນຊົງແບບບໍ່ລ້າສະໄໝ ແລ້ວກະບໍ່ທັນສະໄໝຫັ້ນນະ. ກະຢູ່ກາງໆ ຊິອອກແບບວ່າເຄິ່ງໆຫັ້ນນະ ເຄິ່ງໆຊົງບ້ານເກົ່າ ເຄິ່ງໆບ້ານເກົ່າກັບເຄິ່ງໆຊົງໃໝ່ຊີ້ນະ. ກະເລີຍ ເປັນຫ້ອງຊັ້ນເທິງ. ແມ່ນ. ຂ້າງລ່າງຍັງບໍ່ມີ ປ່ອຍໂລ່ງ ທາງລ່າງປ່ອຍໂລ່ງ ຢູ່ເຢັນ ບໍ່ໄດ້ແອ້ມ. ເຮັດບັນໄດຂຶ້ນນັ້ນ. ແມ່ນ ບັນໄດຂຶ້ນທາງໜ້າ. ຊ່າງເຂົາເຮັດເມືອລະ ແລ້ວມັນເຢັນເດ້ນີ້. ແມ່ນ ມັນເວລາກາງເວັນມາກະຍາມແດດກະຢູ່ລຸ່ມຈັ່ງຊີ້ນະ. ຢູ່ເທິງກະມີແຕ່ໄວ້ນອນ ໄວ້ນັ່ງຫຼິ້ນ ບັນຍາກາດດີໆ. ໄມ້ໃໝ່ບໍ່ນີ້? ແມ່ນ ຫາກະຊື້ມາ. ຊື້ມາຕື່ມ ຊື້ແປ້ນຊື້ຫຍັງມາຕື່ມເດ້ ຂອງເກົ່າມັນແຕກມັນຫັກຫຍັງຫັ້ນ ຊື້ເພີ່ມ. ລະວັງແຕ່ປວກຂຶ້ນ ຄືວ່າມັນບໍ່ຂຶ້ນນຳ ມັນດຽວໆເລີຍ. ແມ່ນ ມັນ ເຮົາທາຢາກັນປວກເບິດທຸກເສັ້ນໄດ໋. ເພາະມັນໂລ່ງເດ້ ມັນຂຶ້ນບໍ່ໄດ້. ແມ່ນ. ເຮົາບໍ່ໄດ້ກໍ່ອິດເປັນໂຄງ. ເຮົາທາຢາກັນປວກ ມັນໃນໄມ້ທຸກເສັ້ນ. ເອີ ນີ້ເປັນຢາ ທາທຸກເສັ້ນເດ້ ນ້ຳຢາ ເຫັນບໍ່ ໄມ້ມັນຂຽວນະ ນ້ຳຢາກັນປວກນັ້ນນະ ໄມ້ຈັ່ງຂຽວດຳ ຈຸດດຳຈຸດແດງນະ ທາຢາກັນປວກ. ແລ້ວກະໃນລຸ່ມນີ້ກະມີຢາກັນປວກອີກ ບ່ອນຕີນເສົາ. ແມ່ນ ມັນຊິມີຢາທາກັນ ເທກັນປວກແມ ມັນຊິມີສອງແບບ ແບບທາໄມ້ກັບແບບເທໃສ່ເສົາ. ໃສ່ໂລດປວກບາດເພິ່ນ. ເພາະວ່າເຮືອນເຮົາບໍ່ໄດ້ແອ້ມ ແລະບໍ່ໄດ້ຫຍັງ ແລ້ວມັນຊິງ່າຍ ເວລານັ້ນນີ້ເຮົາຮັກສາໄດ້. ຮັກສາໄດ້. ຄັນເຮືອນຕີເພດານ ເທປູນນັ້ນ ກໍ່ປູນແອ້ມນະ ມັນຊິຮັກສາຍາກ ກໍເລີຍເຮັດຊົງນີ້ພີ່ນ້ອງ ເລີຍບໍ່ຫ່ວງເລື່ອງປວກ. ໂອ້ ໜ້າຕ່າງຄັກ. ນນີ້ໜ້າຕ່າງສັ່ງເອົາ ສັ່ງພິເສດ ມາເພື່ອໃສ່ອັນປະຕູອັນນັ້ນເດ້ ເຮົາຊິໃສ່ອາລູມິນຽມຫັ້ນເດ້ ຊິໃສ່ປະຕູກະຈົກອາລູມິນຽມ ກໍເລີຍຊື້ວົງກົບນີ້ມາ ແລ້ວໃຫ້ເຂົາມາວັດໃສ່ອາລູມິນຽມນະ. ນ້ອຍໆນະ ບານນ້ອຍໆ. ແມ່ນໆ ປະມານນັ້ນ. ນອນຫຼິ້ນສະບາຍເຢັນເດ້ນີ້ ເຮັດໂຕະ ແມ່ນ ເພື່ອອະນາຄົດວ່າຫາກບໍ່ໄດ້ແອ້ມເບິດ ອະນາຄົດວ່າສົມມຸດວ່າໄດ້ລູກອີກຜູ້ໜຶ່ງ ຫຼືວ່າເຖົ້າມາ ຂີ້ຄ້ານຂຶ້ນນອນເທິງ ວ່າຊິຂັ້ນຫ້ອງດຽວພໍ. ຫ້ອງດຽວນີ້. ແມ່ນ. ຫ້ອງດຽວເລື່ອງເລີຍ. ແມ່ນ ຊິເຮັດອີກຫ້ອງໜຶ່ງເທື່ອ ເຮັດຫ້ອງໄວ້ນີ້ ເພື່ອຂີ້ຄ້ານຂຶ້ນນອນເທິງຊີ້ນະ. ແຕ່ວ່າເຮັດຫ້ອງດຽວນີ້ແຫຼະ ຄວາມຄິດພໍ ກາຍນັ້ນກໍປ່ອຍໂລ່ງເບິດເລີຍ ແບບເວລາອັນໝູ່ມາ ຍາດພີ່ນ້ອງມາກໍນັ່ງຢູ່ລຸ່ມນີ້ເດ້. ແມ່ນ ບັດເຮົາເທພື້ນແລ້ວກໍນັ່ງສະບາຍ ເຮົາຢາກຜູກ ເວລາຜູກເປນອນອີ່ຫຍັງຫັ້ນນະ ຢາກໄດ້ແບບນັ້ນ ພໍແບບເອົາໂຕະປິກນິກມານັ່ງຕັ້ງ. ເຊາະໃໝ່ເນາະ. ແມ່ນ ເຊາະໃໝ່ເບິດ ກົບໃໝ່ ແລ້ວກໍທາກັນປວກໃໝ່ ພໍສ່ອງພໍແສງທາເບິດ. ຄັກຢູ່ເນາະ. ອີ່ພໍ່ຍັງບໍ່ໄດ້ເຫັນຈັກເທື່ອເລີຍພີ່ນ້ອງ ມາແຕ່ລະເທື່ອມີແຕ່ເຂົ້າບ້ານ. ບໍ່ໄດ້ເຂົ້າມາຈັກເທື່ອ. ບໍ່ໄດ້ເຄີຍເຂົ້າມາຈັກເທື່ອ. ແມ່ນຢູ່. ມັນບໍ່ເຄີຍເຫັນ ເຄີຍເຂົ້າມາເບິ່ງ ລູກເພິ່ນເຮັດເຮືອນ. ນີ້ທາງເຂົ້າ. ນີ້ບັນໄດເນາະ. ແມ່ນ ແມ່ນ ບັນໄດຊິລົງມາຫ້ອງນີ້ ສື່ລົງມານີ້ ແລ້ວກໍມາແງກລົງໄປທາງໜ້ານີ້ ຫັນໄປທາງໜ້ານີ້ບັນໄດ. ມັນຍ່າງຂຶ້ນທາງໜ້າພີ້ນະ. ຍ່າງຂຶ້ນມານີ້. ແມ່ນ ຍ່າງຂຶ້ນທາງໜ້າພີ້ ໂຄ້ງພີ້. ເປັນໃດ ງາມຢູ່ບໍ່? ອອກຊົງກຶ່ງໆ ຄ້າຍໆຖຽງ ຄ້າຍໆເຮືອນ. ອັນທາງໜ້ານີ້ກໍຊິເປັນຮາວຈັບຊື່ໆ ບໍ່ໄດ້ມີຫຍັງ ປ່ອຍເກີຍໄປເລີຍ. ຮະ? ຮ່ອງນ້ຳບໍ່ຕົວນີ້? ບໍ່ ມຸງເລີຍ ບໍ່ໄດ້ມີຮ່ອງນ້ຳ. ສຽບເຂົ້າມາແລ້ວ ຕົວນັ້ນສຽບເລີຍ. ແມ່ນ. ແບບທັບກັນເລີຍ. ແມ່ນ ທັບກັນເລີຍ. ຄັນເຮັດຮ່ອງນ້ຳນະ ມັນຕ້ອງແບບເຮັດປັບ ຖອດອັນນັ້ນລົງມາຕ່ຳກວ່ານີ້ ຄັນມີຮ່ອງນ້ຳ ຕ້ອງເຮັດຄົນລະພັກ. ຄັນເຮັດຄົນລະພັກນະ ໄດ້ຢູ່ຮ່ອງນ້ຳ. ເປັນໃດຄວາມສູງ? ພໍດີ. ພໍດີຢູ່ບໍ່? ຄວາມສູງ? ພໍດີຄວາມສູງ. ນີ້ຄືຄວາມສູງຂອງຕຽງ. ເຮັດຫ້ອງດຽວຢູ່ເທິງ. ສອງ ຫ້ອງເທິງພີ້. ເດ້ ທາງຂ້າງເບື້ອງພີ້ເບິດ. ຂ້າງນີ້ເກີຍ. ຂ້າງໜ້າສອງຫ້ອງ. ສອງຫ້ອງ. ແມ່ນ ແອ້ມສອງຫ້ອງ. ໝ່ອງຢູ່ອີກ. ຄັກ. ເວລາເຮົາບໍ່ຢາກນອນຫ້ອງກໍນອນຢູ່ເກີຍກໍໄດ້ ຜູ້ເກີຍແຮ່ງກໍກວ້າງ. ນອນຫຼິ້ນ. ຄວາມສູງກໍ 2 ແມັດ 50 ເສົາ. ເສົາຍັງພັງ. ໂອ້ຍ ເສົາໄມ້ຕະກີ້ມັນເປັນອັນສາຍໄຟເດ້ ເຮົາບໍ່ມີທັນມີຕູບແຫຼະ ເອົາກະດານໄຟມາໄວ້ນີ້. ກໍເລີຍອັນເອົາອອກ. ຄັກແລ້ວ ທຳເລມັນດີ. ນີ້ບັນຍາກາດນີ້ ເຮົາປູກຫຼາຍ. ເຢັນ. ທາງພຸ້ນກໍຊິເປັນອັນນະ ໄອ້ບັກມ່ວງ ແລ້ວກໍໜໍ່ໄມ້ ໝາກມ່ວງ. ທາງພຸ້ນນະຊິເປັນສວນອັນໝາກໄມ້ເຮົາ. ຕົ້ນອີຫຍັງນີ້ນະ? ຈັກຕົ້ນອີຫຍັງ ເຮົາກໍບໍ່ຈັກ. ບໍ່ໄດ້ບັກ. ເຮົາບັກແຕ່ປາຍມັນ ຢາກອຳລາວ່າໄວ້ເປັນຮົ່ມພຸ້ນນະ ເພາະມັນມີຕົ້ນໄມ້ຢູ່ນີ້. ມັນຂຶ້ນ ມັນກໍເປັນອຸ່ມແລ້ວ ມັນບັກປາຍ. ຂຶ້ນບັກແລ້ວບັກບໍ່ໄດ້ ງ່າມັນນ້ອຍ ຢ້ານມັນຫັກນະ. ກໍເລີຍຖ້າເລື່ອຍ ສັ່ງເລື່ອຍມາຕັດຢູ່ ຈັກຊິຍ້າຍ. ໃຊ້ຂອງເກົ່ານີ້ບໍ່? ແມ່ນ ຄັນໄດ້ກໍໃຊ້ຂອງເກົ່າ ຊິເທປູນນີ້ ແລ້ວກໍເຮັດຊອກມານີ້ນະ. ຄັນໄດ້ກໍໃຊ້ຂອງເກົ່າ. ເຮືອນເຈ້ອຳມາລາ. ອັນນີ້ເຮືອນເຈ້ອຳມາລາ. ວິລາ. ເຮືອນລາວແປກໝູ່ ງາມ ບໍ່ຄືໝູ່ນະ ບໍ່ມີໃຜເຮັດຢູ່ບ້ານນີ້ ລາວເປັນຄົນແລກເນາະ. ງາມເຮືອນຊ່ວງນີ້. ເໝືອນກັນ ຂ້າງໜ້າຂ້າງຫຼັງເໝືອນກັນເລີຍ. ແມ່ນ ຄືກັນເບິດ. ແບບດຽວກັນເລີຍນະ ທາງໜ້າກັບທາງຫຼັງ ຊົງນີ້ເລີຍ. ບັດແລ້ວພຸ້ນແຫຼະ ມັນຈັ່ງຊິເຫັນວ່າງາມຄັກກວ່ານີ້. ມັນຍັງບໍ່ທັນໄດ້ແອ້ມຂຶ້ນຊື່ໆ ຂະໜາດເຫັນແຕ່ໂຄງມັນເດ້ນີ້. ຄັນແລ້ວເບິດແຮ່ງງາມທາສີ. ຢູ່ໃກ້ກັນ ເຮົາບໍ່ໄດ້ປູກອັນນີ້ນະ ມີແຕ່ຕົ້ນໄມ້ນະ ປູກທຸກຢ່າງ ປູກຮອດຕັ້ງແຕ່ອັນ ຜັກຂີ້ເຫຼັກ ຜັກອີ່ຫຍັງ ຜັກຕິ້ວກໍປູກ ຊື້ມາປູກນະ ແນວມັນໄດ້ກິນ ເພື່ອໄດ້ແກງເຫັດເດ້ ຍາມໜາວ ຂຶ້ນແລ້ວເດ້ ຂຶ້ນແລ້ວເດ້ ຢູ່ໃນບ່ອນນະ ເຈົ້າບໍ່ເຫັນ ຕົ້ນບັກຫອມບັກຫຸ່ງ ເພິ່ນມີທຸກຢ່າງ. ເອົາແບ້ບໍ່ເຂົ້າບໍ່? ບໍ່ມີແບ້ ບ້ານເຮົາເຂົາບໍ່ລ້ຽງແບ້. ບໍ່ຄືບ້ານ ທາງນີ້ບໍ່ໄດ້ລ້ຽງແບ້ໃດ ບໍ່ຄືທາງບ້ານເຮົາລ້ຽງເບິດບ້ານ. ແຖວນີ້ລ້ຽງປຸບໝາມາກັດຕາຍເບິດເດ້ ເພາະວ່າເບິດບ້ານເຂົາບໍ່ມີໃຜລ້ຽງແບ້ຈັກຄົນ ເຂົາບໍ່ໃຫ້ລ້ຽງ ເພາະວ່າແບ້ມັນແຊງ ມັນມັກໝຸນຮົ້ວໝຸນສວນເຂົາ. ໂອ້ ໜ້າບ້ານນີ້ກວ້າງຄັກເນາະ. ກວ້າງ ກວ້າງຄັກ. ອັນທາງນັ້ນກໍຊິເຮົາປູກມ່ວງ ເພາະເຮົາໄປຮຽນ ມັນໃຫຍ່ ໝາກມ່ວງ ແລ້ວກໍໝາກລຳໄຍ ລຳໄຍອີດໍຫັ້ນເດ້ ແລ້ວກໍໝາກລະມຸດຢູ່ນັ້ນ ແລ້ວກໍໝາກມີ້ ປູກນັ້ນນະ ຄົບວົງຈອນ. ແມ່ນ. ຕົ້ນອີຫຍັງນະ? ກົກດູ່ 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 ອັນ ໄກ່ ເປັນໃດຊົງນີ້? ຊົງກໍງາມແຫຼະ ເຮັດຫ້ອງສອງຫ້ອງອອກມາກໍເກີຍ ຮັບລົມ ຮັບລົມ. ອີ່ພໍ່ເພິ່ນຍັງບໍ່ເຄີຍ ອັນ ມາເຫັນຈັກເທື່ອໃດ ພໍດີເພິ່ນມາ ໃຫ້ເພິ່ນມາເອົາທຸລຽນພີ່ນ້ອງເນາະ ທີ່ເອື້ອຍເພິ່ນຊື້ໃຫ້ນະ ເອົາທຸລຽນ ແລ້ວກໍເລີຍພາເພິ່ນມາແວ່ເບິ່ງ. ເປັນໃດຄວາມຮູ້ສຶກ ລູກຊາຍເຮັດເຮືອນອີກ? ດີ. ຮະ? ດີໃຈນຳ ດີໃຈນຳລູກຊາຍຢູ່ບໍ່? ມີເຮືອນຢູ່. ຄັກຢູ່ດອກ. ປະຕູກໍໄປໃສ່ປະຕູໄມ້ເພາະ ແຕ່ກີ້ເຮົາວ່າຊິໃສ່ປະຕູອັນ UPVC ແຫຼະ ມັນບໍ່ແມ່ນເຮືອນຢູ່ໃນ ມັນບໍ່ແມ່ນເຮືອນປູນຫັ້ນນະ ແລະເຂົາວ່າຢ້ານມັນຖືກແດດຖືກຝົນອີ່ຫຍັງ ລາງເທື່ອຖືກແດດສ່ອງອີ່ຫຍັງ ຢ້ານມັນແບບວ່າມັນກອບມັນຫຍັງຫັ້ນນະ ກໍເລີຍເລືອກເອົາເປັນປະຕູໄມ້ແທນ. ປະຕູໄມ້ມັນກໍຊິລາຄາຖືກກວ່ານັ້ນ ແຕ່ກໍເລີຍເອົາໃຊ້ຕົວນີ້ຊະ ປະຢັດຕົ້ນທຶນເລີຍ ກັບ UPVC ປະຕູອັນນັ້ນ ບໍ່ຮູ້ວ່າມັນທົນສ່ຳໃດນະ ເຮົາກໍບໍ່ເຄີຍໃຊ້ ຫາກໍຊື້ມາອັນບານໜຶ່ງ ໃສ່ອັນປະຕູຫ້ອງໃຫ້ອີ່ແມ່ຫັ້ນແຫຼະ ເພາະວ່າອັນມັນບໍ່ແມ່ນເຮືອນປູນຫັ້ນນະພີ່ນ້ອງ ກໍເລີຍເລືອກບໍ່ຖືກ ເລີຍເອົາອັນນີ້ຊະ ມັນຖືກດີຊະ. ຄັນວ່າອັນນັ້ນກໍຈັ່ງປ່ຽນຈັ່ງຊີ້ນະ. ປະຕູໄມ້ນີ້ນະ ມັນບໍ່ມີໝຸ່ນງ່າຍດອກ ສ່ວນຫຼາຍນະ ມັນມີແຕ່ເກົ່າ. ເຫິງໄປແລ້ວເຮົາກໍໄດ້ທາສີຊີ້ນະ ສ່ວນຫຼາຍ. ຄັນປະຕູ UPVC ນະ ມັນບໍ່ໄດ້ທາສີເດ້ ແລ້ວແລ້ວກໍແລ້ວເນາະ ມັນເປັນແບບສີສັນມາເລີຍເນາະ. ໄຟເອົາເຂົ້າແລ້ວບໍ່ ໄຟ? ເຂົ້າລຽບຮ້ອຍແລ້ວ ໄຟກໍໄດ້ລັກເຮົາ ສາຍເຮົາ ເຂົ້າໄຟ ເຂົ້າໄຟກໍແພງ. ເຂົ້າໄຟກໍເກືອບ 20,000. ຄ່າສາຍໄຟອີກ ສາຍໄຟກໍເຂົາໄລ່ແມັດລະ 35 ບາດ 40 ບາດ ເພາະວ່າເຮົາເລືອກໃສ່ສາຍໃຫຍ່ສຸດເດ້. ຄັນສາຍແຖມມັນນ້ອຍໆໜຶ່ງ ເພາະສ່ຳນີ້ກ້ອຍ ນ້ອຍກວ່ານີ້ກ້ອຍ ຕົວນັ້ນນະບໍ່ເສຍເງິນ. ແມ່ນ. ເອົາມາດຕະຖານໄວ້ກ່ອນ. ຊ່າງກໍຫາກະເມືອຫວ່າງຄ່ຳນີ້ ຊຸມເພິ່ນຖົມຂຸມໃຫ້ ວ່າຊິລ້ຽງເບຍດອກວ່າ ຄ່າຖົມຂຸມໃຫ້ ຊຸມເພິ່ນພາກັນຖົມແລ້ວແຫຼະ ໄວຂະໜາດ ທີມຊ່າງຂ້ອຍ ເມົາໜຶ່ງເພິ່ນວ່າ ຖົມຂຸມໃຫ້ລຽບຮ້ອຍເດີພີ່ນ້ອງ. ເບິ່ງນີ້ ຊ່າງທ້າວ ຊ່າງປຸ ຊ່າງລ້ານເພິ່ນວ່າ ດຽວຂ້ອຍເຮັດໃຫ້ບໍ່ໄດ້ຍາກເພິ່ນວ່າ. ຊ່າງເຂົາບໍ່ໄດ້ຍາກພີ່ນ້ອງ ເຂົາກໍເວົ້າຄືຊື່ໆດອກວ່າຍາກ ຈິງໆເຂົາກໍບໍ່ຍາກດອກ ເຂົາຫຼາຍຄົນ. ຫາກະປູແລ້ວເດ້ ປູແປ້ນ ມື້ອື່ນເຂົາໜ້າຊິແອ້ມ. ມື້ອື່ນແອ້ມ ອັນນັ້ນໄມ້ເຊັນ ແພງ ໄມ້ຊຸມື້ນີ້ກະແພງຂຶ້ນກວ່າເກົ່າ ຕັ້ງແຕ່ນ້ຳມັນແພງ. ແປ້ນກັບແປ້ນໄມ້ແຄນນີ້ ແຜ່ນລະ 210 ບາດ ເຮົາຊື້ຫວ່າງເຮັດຕູບນະ 200 ເພາະ ແລະໄມ້ອັນແຕ່ລະອັນນະຂຶ້ນເບິດ. ອັນນີ້ໄດ້ຊື້ເພີ່ມ ແມ່ນ ຊື້ເພີ່ມ ຊື້ແປ້ນ ແລ້ວກະ ຕອນນີ້ນະຊື້ແປ້ນ ຕອນນີ້ນະຊື້ໄມ້ເຊັນ ຍັງຊິໄດ້ຊື້ຫຍັງອີກຫຼາຍຢ່າງຢູ່. ກະເບື້ອງກໍໜ້າຊິບໍ່ພໍ ເພາະວ່າເຮົາຊິເລືອກເອົາແຕ່ແຜ່ນດີ. ມຸງກະເບື້ອງບໍ່? ແມ່ນ. ເອີ ຂອງເກົ່ານີ້. ແມ່ນ ເລືອກເອົາແຕ່ໂຕດີ. ໂຕໃດບໍ່ດີເກົ່າ ຊື້ເອົາໃໝ່ຈັ່ງຊີ້ນະ ຊື້ຕື່ມ. ເອີ ໂຕເທິງນະມຸງກະເບື້ອງ ໂຕນີ້ເດ້. ໂຕເກີຍກໍກະເບື້ອງ. ກະເບື້ອງເບິດເລີຍນະ. ຄັນກະເບື້ອງກໍຄືກະເບື້ອງເລີຍນະ ຄັນສັງກະສີກໍຄືສັງກະສີເລີຍ ມັນຈັ່ງຊິງາມ. ມັນກໍບໍ່ໄດ້ຍິນສຽງຝົນ. ແມ່ນ ກະເບື້ອງມັນມີຂໍ້ດີຫຼາຍ ສຽງມັນບໍ່ດັງ ງຽບ. ແລ້ວກໍນອນຟັງສຽງຝົນ. ເອີ ເຮົານອນຢູ່ເທິງເຮືອນ ເຮົານອນຢູ່ເທິງເຮືອນນີ້ແຮ່ງສຽງດັງ ຄັນສັງກະສີນະ ສຽງຄຣອງໆໆ ດັງແຮງອີ່ຫຼີເດ້ພີ່ນ້ອງ ສຽງສັງກະສີນີ້ ເວລາຝົນຕົກ. ເຮືອນຢູ່ໃນບ້ານນະ ແຕ່ກີ້ເຮືອນຢູ່ໃນບ້ານມັນເປັນສອງຊັ້ນເດ້ເພາະ ແລ້ວພໍດີ ບາດນີ້ເຮົາມ້າງເປັນຊັ້ນດຽວ ແລ້ວຝົນຕົກນະ ປາດ ດັງຂະໜາດກ້ອງ. ແບບບໍ່ມີຮົ້ວແບບ ມັນສັ່ນເດ້ ມັນສະຫຼົບສັ່ນ. ແມ່ນ ບໍ່ມີຮົ້ວ ຕອກ ບໍ່ຄ່ອຍຮົ້ວ ຕອກເປັນຮູກໍບໍ່ຮົ້ວ ແລ່ນເລີຍນະ. ແມ່ນ ຮົ້ວຍາກນະ ສັ່ນ. ນີ້ເປັນແບບນີ້. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ດຽວຝົນຊິຕົກຫ້ຳອີ່ພໍ່ພີ່ນ້ອງ. ໄປແລ້ວ ສະບາຍດີ. ກໍຊິຍ່າງເບິ່ງສວນນີ້ແຫຼະພີ່ນ້ອງ ກໍຊິເມືອ.